ສະບາຍດີ. ມື້ນີ້ມາພົບພໍ້ກັບຂ້າພະເຈົ້າ ຈັນທະລັງສີ ຕານາວຸດ ແລະ ພູມີໄຊ ວົງກຸທອນ ແລະ ຖາ ພົມສະຫວັນ. ມື້ນີ້ພວກເຮົາທັງສາມຄົນຈະມາແນະນຳວິທີການເປົ່າແຄນແບບເລີ່ມຕົ້ນ ແບບງ່າຍໆ ທີ່ສາມາດທຸກຄົນເຂົ້າມາເບິ່ງແລ້ວ ທີ່ສາມາດຈະເອົາໄປຝຶກດ້ວຍຕົນເອງໄດ້. ເຮົາມາຮູ້ຈັກກັບແຄນ. ແຄນເປັນເຄື່ອງດົນຕີຊະນິດທີ່ວ່າເປົ່າອອກກໍມີສຽງ, ດູດເຂົ້າກໍມີສຽງ ແລະ ມີສະເກວໂນດທີ່ຖືກຕ້ອງຕາມຫຼັກສາກົນ ຄືມີໂດ ເລ ມີ ຟາ ຊອນ ລາ ທີ ຄືກັນເນາະ. ບາດນີ້ເຮົາຈະມາເຂົ້າຮູ້ຈັກກັບຕຳແໜ່ງໂນດທີ່ວ່າຢູ່ໃນແຄນກ່ອນ. ເລີ່ມ ໂນດທີໜຶ່ງ ເຮົາມາຮູ້ຈັກກັບໂນດໂດ. ມືເບື້ອງຊ້າຍ ເຮົາຈະເອົາໂປ້ຊ້າຍອັດລູກທີໜຶ່ງຂອງເບື້ອງຊ້າຍ ແລະ ເບື້ອງຂວາ ເຮົາຈະເອົານິ້ວຊີ້ອັດລູກທີສອງຂອງເບື້ອງຂວາ. ເອົາ ທັງສອງເຮັດຕາມ ໜຶ່ງ ສອງ ສາມ. ອັນນີ້ແມ່ນໂນດໂດເນາະ. ບາດນີ້ໂນດເລ ມືເບື້ອງຊ້າຍ ເຮົາເອົານິ້ວຊີ້ອັດລູກທີສາມຂອງເບື້ອງຊ້າຍ ແລະ ມືເບື້ອງຂວາ ເຮົາອັດລູກທີຫົກຂອງເບື້ອງຂວາ ເຊິ່ງເປັນໂນດເລ. ເນາະ. ບາດນີ້ເຮົາມາຮູ້ຈັກກັບໂນດມີ. ໂນດມີ ມືເບື້ອງຊ້າຍແມ່ນເອົານິ້ວກາງອັດລູກທີສີ່ຂອງເບື້ອງຊ້າຍ ແລະ ມືເບື້ອງຂວາເອົານິ້ວນາງອັດລູກທີເຈັດຂອງເບື້ອງຂວາ. ເອົາ ມາຮູ້ຈັກກັບໂນດມີນຳກັນວ່າສຽງຊິເປັນຈັ່ງໃດ. ຮູ້ຈັກກັບໂນດມີແລ້ວ ເຮົາມາຮູ້ຈັກກັບໂນດຟາ. ໂນດຟາແມ່ນໃຊ້ແຕ່ມືເບື້ອງຊ້າຍອັດເນາະ, ເອົານິ້ວນາງອັດລູກທີເຈັດ ແລະ ນິ້ວກາງອັດລູກທີຫ້າເນາະ ຢູ່ໃນເບື້ອງຊ້າຍ. ອັນນີ້ຄືໂນດຟາ. ບາດນີ້ເຮົາມາຮູ້ຈັກກັບໂນດຊອນ. ໂນດຊອນ ມືເບື້ອງຊ້າຍ ເຮົາເອົານິ້ວນາງອັດລູກທີຫົກຂອງເບື້ອງຊ້າຍ ແລ້ວນິ້ວຊີ້ເບື້ອງຂວາອັດລູກທີສາມຂອງເບື້ອງຂວາ. ເອົາ ສຽງຊິເປັນຈັ່ງໃດມາຟັງ. ບາດນີ້ເຮົາມາຮູ້ຈັກກັບໂນດລາ. ໂນດລານີ້ແມ່ນໃຊ້ແຕ່ເບື້ອງຂວາໝົດເນາະ, ນິ້ວໂປ້ຂວາອັດລູກທີໜຶ່ງອັດ ແລະ ນິ້ວກາງອັດລູກທີສີ່ຂອງເບື້ອງຂວາເນາະ. ສຽງໂນດລາ. ແລ້ວນີ້ເຮົາມາຮູ້ຈັກກັບໂນດທີ. ໂນດທີ ມືເບື້ອງຂວາ ເຮົາເອົານິ້ວກາງອັດລູກທີຫ້າ ເຮົາເອົານິ້ວນາງ ຂໍໂທດ ເອົານິ້ວນາງອັດລູກທີຫ້າ ເອົານິ້ວນາງອັດລູກທີຫ້າຢູ່ເບື້ອງຂວາ ເອົານິ້ວກາງອັດລູກທີຫ້າຢູ່ເບື້ອງຂວາ ແລະ ເອົານິ້ວຊີ້ອັດລູກທີສອງຢູ່ເບື້ອງຊ້າຍເນາະ. ເອົາເດີ ສຽງຊິເປັນຈັ່ງໃດ? ຖ້າເຮົານັບໄລ່ຈາກຊ້າໆໄປຫາໄວ ຝຶກໃຫ້ຄ່ອງເນາະ ແລ້ວເຮົາຈະໄປຕໍ່ເປັນເພງໄດ້. ເຮົາຝຶກຈາກຊ້າຫາໄວ ຄືໃຫ້ຄ່ອງລັກສະນະຈັ່ງຊີ້. ບາດນີ້ເຮົາມາຮູ້ຈັກກັບຕຳແໜ່ງໂນດຂອງແຄນແຕ່ລະໂນດແລ້ວເນາະ, ເຮົາມາຮູ້ຈັກກັບວິທີການໃສ່ລົມ. ການໃສ່ລົມໃນການເປົ່າແຄນໃນທີ່ນີ້ ເຂົານິຍົມໃຊ້ເນາະ ສ່ວນຫຼາຍມີຢູ່ສີ່ຮູບແບບ. ແບບທຳອິດ ເຮົາຈະສາທິດກັນເລີຍ. ລັກສະນະການໃສ່ລົມຄືການເປົ່າອອກ, ເຮົາເປົ່າແມ່ນລັກສະນະຄືເຮົາຖົ່ມນ້ຳລາຍອອກ ແຕ່ກັ້ນນ້ຳລາຍເນາະ. ເວລາດູດເຂົ້າ ຄືເຮົາລັກສະນະຄືເຮົາດູດຫຼອດ ດູດນ້ຳ. ຕົວຢ່າງ ເປົ່າອອກ ດູດເຂົ້າ. ອັນນີ້ຄືລົມພື້ນຖານ. ເອົາ ເຮົາມາອັດໂນດໂດ ແລະ ເປົ່າເບິ່ງສຽງໄປພ້ອມກັນ. ແບບທີໜຶ່ງ. ລົມແບບທີສອງ ແມ່ນລັກສະນະການເປົ່າອອກໃຫ້ໄດ້ສອງສຽງ, ດູດເຂົ້າໃຫ້ໄດ້ສອງສຽງ. ລັກສະນະການໃສ່ລົມຄື ດູດເຂົ້າ ເປົ່າອອກ. ເອົາ ເຮົາມາຟັງສຽງນຳກັນວ່າ ສຽງຊິເປັນລັກສະນະໃດ. ບາດນີ້ເຮົາມາຮູ້ຈັກກັບລົມແບບທີສາມທີ່ເຮົາໃຊ້ເນາະ ຄືການເປົ່າອອກໃຫ້ມີສຽງສາມຄັ້ງຕໍ່ລົມຫາຍໃຈໜຶ່ງ ແລະ ດູດເຂົ້າມີສຽງສາມຄັ້ງຕໍ່ລົມຫາຍໃຈໜຶ່ງ. ລັກສະນະການເປົ່າຄື ເອົາ ເຮົາມາຟັງສຽງນຳກັນເດີ. ແລ້ວບາດນີ້ລົມແບບສຸດທ້າຍ ຄືການເຮົາສັບລົມ ສັບລົມໃຫ້ເປັນສຽງຕາມລົມຫາຍໃຈທີ່ຍາວ ຫຼື ສັ້ນຂອງເຮົາເນາະ. ຄືການເປົ່າແຄນໃນທີ່ນີ້ ເຮົາຈະລັກສະນະຄືເຮົາຫາຍໃຈທາງປາກ ຫາຍໃຈທາງປາກອອກຍາວ ດູດເຂົ້າຍາວ ແຕ່ເຮົາບໍ່ກຳນົດວ່າເຮົາຈະເປົ່າອອກໄດ້ຈັກສຽງ ດູດເຂົ້າໄດ້ຈັກສຽງ ແຕ່ເຮັດເປັນລົມທີ່ວ່າຖີ່ທີ່ສຸດ ໃຫ້ເໝາະສົມກັບການໃຊ້ລົມກັບລາຍແຄນຊັ້ນສູງ. ຕົວຢ່າງ ເຮົາມາຮູ້ພ້ອມກັນ. ເອົາ ໃນມື້ນີ້ເຮົາກະໄດ້ມາເຮັດຄວາມຮູ້ຈັກແລ້ວເນາະ ກັບໂນດພື້ນຖານ ຕຳແໜ່ງໂນດ ໂດ ເຣ ມີ ຟາ ຊອນ ລາ ທີ ໃນໂຕແຄນ ແລະກະວິທີການໃສ່ລົມພື້ນຖານ. ຫວັງວ່າຜູ້ທີ່ໃຫ້ຄວາມສົນໃຈໃນການຮຽນເປົ່າແຄນ ຈະນຳຂໍ້ມູນ ນຳບົດຮຽນນີ້ໄປຝຶກຝົນຫຼໍ່ຫຼອມຕົວເອງໃຫ້ໄດ້ໝາກຜົນຕາມທີ່ຕັ້ງໃຈ. ໃນມື້ໜ້າຈັ່ງມາພໍ້ກັນໃນ EP ໃໝ່ ເຮົາຈະໄດ້ມາເຂົ້າເປັນເພງ ຫຼື ລາຍ ເຮັດເປັນຕອນເປັນຕອນໄປ ເພື່ອໃຫ້ຜູ້ສົນໃຈທີ່ວ່າບໍ່ມີໂອກາດ ຫຼືວ່າບໍ່ມີເງື່ອນໄຂທີ່ຈະເຂົ້າມາຮຽນນຳພວກເຮົາເນາະ. ມື້ນີ້ກະຂໍກ່າວຄຳວ່າ ສະບາຍດີ ລາກ່ອນ.